ສຳລັບຕອນທ່ຽງວັນນີ້ນີ້ແມ່ນເຮົາຊິຕຳສົ້ມ ອັນນີ້ແຫຼະ ໝາກຖົ່ວທີ່ນ້ອງໃຫຍ່ໄປເກັບຈາກໄຮ່ ກະພໍດີສ່ຳເທື່ອໜຶ່ງເຮົາຕຳນີ້ແຫຼະ ບໍ່ຫຼາຍ. ຫາກະເກັບມື້ທຳອິດ ຕັ້ງແຕ່ເຮົາປູກ ນ້ອງໃຫຍ່ໄປເກັບຕອນ 8-9 ໂມງເມື່ອກີ້. ເຮັດ ປິດໄວ້ ອັນໝາກຖົ່ວກ່ອນ. ເຮົາຕ້ອງເອົາໄປລ້າງກ່ອນ ເພາະວ່າບາງທີເນາະ ນ້ອງແຍກຍັງບໍ່ທັນລ້າງ ມັນກໍບໍ່ໄດ້ເປື້ອນ ແຕ່ວ່າເຮົາກໍຕ້ອງລ້າງ. ຜັດ ມັນບໍ່ແດງປານໃດ. ດີສຸດນີ້ໝາກເຜັດຕ້ອງສີແດງ ມັນຈຶ່ງມີສີສັນກັບອັນນັ້ນ ໝາກຖົ່ວສີຂຽວ. ຖ້າວ່າໝາກເຜັດສີຂຽວ ມັນຈະບໍ່ເຫັນແບບວ່າສີສັນຂອງມັນ. ໝາກເລັ່ນກໍບໍ່ມີຊ້ຳ ໃສ່ແຕ່ໝາກນາວ. ໃສ່ເກືອ. ແປ້ງນົວ. ໃສ່ກະປິ. ໃສ່ກະປິ. ໂອ້ ເກືອບລືມ ທຽມບໍ່ໄດ້ໃສ່. ໃສ່ນຳຫຼັງກໍບໍ່ເປັນຫຍັງ ເພາະວ່າເຮົາຕຳກໍຍັງບໍ່ທັນແຫຼກ. ດຽວນີ້ເຮົາກໍບໍ່ໄດ້ເຂົ້າສວນ ຫຼືວ່າເຂົ້າໄຮ່ ຍັງຢູ່ບ້ານນີ້ແຫຼະ ເພາະວ່າເຮົາລໍຖ້າອັນນັ້ນ ລຸງເພິ່ນມາຢ້ຽມຢູ່ເຮືອນເຮົາ. ຄັນຊິເຂົ້າໄປໄຮ່ໄປສວນກະບໍ່ມີຄົນຊິເຮັດອາຫານການກິນນີ້ແຫຼະ. ເຮົາກໍພັກການເຂົ້າໄຮ່. ເອົາຍັງນອນ. ຂ້ອຍບອກແຕ່ນ້ອງແຍຂຶ້ນໄປເກັບອັນໝາກຖົ່ວເພື່ອຕຳສົ້ມ. ໂອ້ ບໍ່ແຫຼກເດ້ນີ້. ຕຳໝາກຖົ່ວມັນບໍ່ຄືຕຳອັນໝາກແຕງ ໝາກຫຸ່ງ. ເອົາຊີ້ນໝູມາປີ້ງໃຫ້ລຸງເພິ່ນ ເພາະວ່າຖ້າວ່າລຸງມາຢາມເຮືອນເຮົານີ້ ເຮົາຕ້ອງລ້ຽງດ້ວຍຊີ້ນໝູ ແລ້ວກະຂອງເພິ່ນມາຕ້ອນໃຫ້ເຮົານີ້ດ້ວຍຊີ້ນໄກ່. ໃສ່ເກືອສ່ຳນີ້ແຫຼະ ເພາະວ່າເຮົາມີແຈ່ວ ຄັນໃສ່ຫຼາຍໂພດ ຢ້ານມັນເຄັມອີກ. ອັນນີ້ແມ່ນຂອງຝາກທີ່ລຸງມາຕ້ອນໃຫ້ຄອບຄົວຂອງພວກເຮົາ ເຂົ້າໜຽວ ຍັດໃສ່ຖົງຢາງ ໄດ້ 5-6 ກິໂລ ແລ້ວກະອັນນີ້ແມ່ນຊີ້ນໄກ່ ຕົ້ມໄກ່ ຢູ່ນີ້ໜ້າຈະໄດ້ສອງໂຕ ຫຼືວ່າສາມໂຕ. ໂຕນີ້ນີ້ເຮົາຈະບໍ່ລ້ຽງໃຫ້ເພິ່ນກິນ ອັນນີ້ແມ່ນເຮົາກິນເບິດ ແລ້ວກະຊີ້ນໝູທີ່ເຮົາໄດ້ ເຮົາຊື້ນີ້ ເຮົາລ້ຽງໃຫ້ເພິ່ນເບິດ. ຖ້າວ່າເຮົາລ້ຽງໂຕນີ້ໃຫ້ເພິ່ນຄືນນີ້ ຄະລຳຕາມປະເພນີບ້ານເຮົາ ອັນໃດແບບເຮົາມີເຮົາຕ້ອງໃຫ້ເພິ່ນ ອັນໃດທີ່ເພິ່ນເອົາມາໃຫ້ເຮົານີ້ ເຮົາບໍ່ຕ້ອງໃຫ້ຄືນໃຫ້ເພິ່ນ. ແລ້ວກໍມີອັນນັ້ນ ເຂົ້າສານອີກ ເຂົ້າສານອີກເພິ່ນເອົາມາປະມານ 5-6 ກິໂລທາງຫຼັງ ແລ້ວກໍໝາກມີ້ໜ່ວຍໜຶ່ງ ເອົາແມ່ມາກິນເຂົ້າ ໝາກມີ້ ໝາກມີ້ຍັງບໍ່ທັນສຸກ. ແລ້ວກໍມີໄກ່ທີ່ເພິ່ນປີ້ງໂຕໜຶ່ງ ເອົາໄວ້ຢູ່ເທິງຫັ້ນ. ເຮົາເອົາສ່ຳເຮົາກິນຕອນທ່ຽງນີ້ແຫຼະ ຫຼັງຈາກເຮົາກິນເຂົ້າທ່ຽງແລ້ວ ຈຶ່ງຄ່ອຍແບ່ງໃຫ້ຍາດຕິພີ່ນ້ອງ. ສຳເລັດ ເຮົາຈັດພາເຂົ້າຕອນທ່ຽງວັນນີ້. ເຈີງ່າຍໆ ບໍ່ມີຫຍັງ ອັນໃດເຈີ. ວັນນີ້ພວກເຮົາກໍໄດ້ມານັ່ງຮ່ວມພາ ກິນເຂົ້ານຳກັນກັບລຸງ. ເອົາ ມາ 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 ທຸກຄົນມາກິນເຂົ້າທ່ຽງນຳກັນ. ໃຫ້ລຸງນີ້ເຮົາຫຸງເຂົ້າເຈົ້າ ເຂົ້າໜຽວນີ້ແມ່ນເຂົ້າຕອນເຊົ້າ. ສ່ວນເບົາຍູບນີ້ແມ່ນອອກໄປຫາກິນ ໄປກັບທີມງານຫຼາຍຄົນ. ກິນແພ້ຍັງຈຳເປັນເອົາເລີຍ ມັນຊອບເຈີນ້ອງລະ ກະອີ ກະອີຍັງ. ໃສ່ຕົວວ່າ ເຢີຄັນເລືອກເອົາສະບັດ ງ່າຍ ທຳໄມ? ຊີ້ນໄກ່ອັນນີ້ເຮົາຈະບໍ່ໃຫ້ລຸງກິນ ຊີ້ນໄກ່ທີ່ເພິ່ນເອົາມາເຮົາຈະບໍ່ໃຫ້.